VTCE ໂຮງງານຫວຽດນາມ. ລົດໂຕນີ້ນີ້ເປັນອັນ MC ເດີ MC ງາມເນາະ ຖືວ່າທ້າຍແມ່ນຮັບໄດ້ເນາະ. ໂຕນີ້ຈະຍຶດຫຸດໄດ້ເດີ ທ້າຍຢາງໂຕນີ້ຈະເປັນທ້າຍທີ່ວ່າຍຶດຫຸດໄດ້ເດີ. ໂຕນີ້ເດີ ຖືວ່າໃສ່ວາວແຊັດທັນ ແລ້ວກະແລັກຕັນລົມແມ່ນເອົາເປັນແລັກມູວີອາ 16 ແວ່ນເດີ ແລັກໂຕນີ້ແລັກ 16 ແວ່ນ ຖືວ່າແລັກໂຕນີ້ດີເນາະ ຍອມຮັບວ່າດີສົມຄວນ ຖ້າສົມທຽບກັບວ່າແລັກ 8 ແວ່ນ ແລັກຈີນໂຕນີ້ ເພາະວ່າແຕກຕ່າງກັນຫຼາຍ ເພາະວ່າອັນໜຶ່ງນີ້ລົມນີ້ຈະບໍ່ຫຼາຍ ເຮົາຕັ້ງຈັ່ງໃດກໍຈະຢູ່ສ່ຳນັ້ນແຫຼະ ແລັກໂຕນີ້ ເຖິງເຮົາຕັ້ງໄວ້ 11 ກໍປະໄວ້ 4-5 ມື້ກໍຊິຢູ່ 11 ເທົ່ານັ້ນຄືເກົ່າ. ແຕ່ວ່າແລັກອັນນີ້ ຄັນເຮົາຕັ້ງໄວ້ປະມານ 11 ນີ້ ຄັນເຮົາປະໄວ້ 4-5 ມື້ 6 ມື້ໄປ ມັນຈະຂຶ້ນໂລດ 12 ຫຼືວ່າ 11 ປາຍ 12 13 ບາງຄັ້ງບາງອັນເນາະ. ແຕ່ວ່ານີ້ຮັບປະກັນເດີ ຢ່າງອັນແລັກລອກແລັກໄຫຼນີ້ ໂຕນີ້ຕອບໂຈດເລີຍ. ແຕ່ວ່າຮັງແມ່ນເຮົາໃສ່ຮັງຄາບອນເດີ ໂຕນີ້ເດີ ແຕ່ວ່າ 0.5 0.5 ເດີ ຮັງໂຕນີ້ ກະເບົາ ຮັງຄາບອນເນາະ. ເລົາກໍເປັນເລົາອັນໂປລີກອນເດີ ໂຕນີ້ນະ ໃສ່ເລົາໂປລີກອນໃຫ້ ເກັບສຽງແມ່ນເກັບສຽງ ເກັບເຕັກ ງຽບດີຢູ່ ເກັບສຽງໂຕນີ້ງຽບພໍສົມຄວນ. ກ້ອງແມ່ນໃສ່ກ້ອງດິສຄັຟເວີຣີ 3x12 ວ່າໂຕນີ້ແມ່ນເສັ້ນເລັງຂະຫຍາຍຕາມຊູມເດີ ໂຕນີ້ເດີ ວ່າເໝາະສຳລັບຜູ້ທີ່ວ່າສາຍຕາບໍ່ຄ່ອຍດີ ກໍໂອເຄຢູ່ ໃຊ້ກ້ອງໂຕນີ້ ເພາະວ່າມັນເສັ້ນເລັງໃຫຍ່ ເບິ່ງງ່າຍ. ລົດໂຕນີ້ແມ່ນຄົບຊຸດພ້ອມຍິງນີ້ ປະມານ 8 ແກ່ໆ 9 ໜ້ອຍໜຶ່ງນີ້ແຫຼະ ເພາະວ່າຂຶ້ນກັບອັນລູກຄ້າຕ້ອງການອັນຂອງແຖມມາຫຍັງນຳ ໂຕນີ້ນະ ຖືວ່າສັ້ນເດີ ໂຕນີ້ເດີ ຖືວ່າໃສ່ເປ້ໃສ່ຫຸ້ງ ພົກພາໄປມາສະບາຍ ເໝາະສຳລັບພວກໃສ່ເປ້. ໂອເຄເນາະ ງາມ ນ້ຳໜັກກໍບໍ່ຫຼາຍເນາະ ປະມານ 3 ໂລກວ່ານີ້ແຫຼະເນາະ ປະມານ 3 ໂລ 7 ໄລຍະນີ້ແຫຼະເນາະ. ແລ້ວ MC ເນຍ ໂຕນີ້ໃຜສົນໃຈທັກມາໄດ້ເນາະ ລາຄາລົມກັນໄດ້ ຕໍ່ລອງກັນໄດ້ເນາະ. ໂຕນີ້ແມ່ນສາມກະບອກນີ້ເປັນແຟັກເຕີເດີ ສາມກະບອກນີ້ແຟັກເຕີ ແຟັກເຕີ 2025 ເນາະ. ເປັນງານໄຊງ່ອນ 100 ເດີ ງານໄຊງ່ອນນີ້ສີຜິວຈະໜຽນເດີລູກຄ້າເດີ ຈະລະອຽດ ຈະໜຽນ ສີຈະໜຽນ ບໍ່ຄືຂອງຮາໂນ້ຍ ຂອງຮາໂນ້ຍມັນຈະບໍ່ໜຽນປານໃດ. ແລ້ວກະກ້ອງ ຂາກ້ອງນີ້ມັນກະເປັນກ້ອງຂາ 11 ມິນ ແຕ່ວ່າໂຕນີ້ມັນເປັນຂາໃຫຍ່ເດີ ຂາ 20 ມິນ 20 ກວ່າມິນເດີ. ງາມເນາະໂຕນີ້ເນາະ ນ້ຳໜັກນີ້ກໍບໍ່ໜັກຫຼາຍເດ້ ປືນພວກນີ້ນະບໍ່ໜັກຫຼາຍເດ້ ນ້ຳໜັກຈະເບົາເນາະ ເຮົາໃສ່ຮັງຄາບອນເລີຍ. ໂຕນີ້ແມ່ນເລົາ 50 ເຊັນເດ້ ໂຕນີ້ເດ້ ໃສ່ເລົາ 50 ເຊັນ ເກັບສຽງເກັບເຕັກເນາະ. ງຽບ ງຽບດີໂຕນີ້ເນາະ ແຕ່ວ່າກິບມືແມ່ນເປັນກິບມືໄມ້ ໂຕນີ້ແມ່ນເປັນກິບມືໄມ້ສີແດງ ວ່າໃສ່ວາວມູວີອາຄືກັນໝົດເດ້ ທັງສາມກະບອກນີ້ ຕ່າງແຕ່ວ່າໂຕນີ້ມັນຈະເລົາສັ້ນກວ່າ ເລົານີ້ສັ້ນກວ່າ ໂຕນີ້ເລົາ 40 ເຊັນ ແຕ່ວ່າຄວາມຍາວນີ້ກໍຊິປະມານ 51 52 ເຊັນນີ້ແຫຼະ ປະມານນີ້ ແຕ່ວ່າເໝາະສຸດເນາະ ພວກສາຍເປ ຂີ່ລົດຈັກລົດຫຍັງໄປມານີ້ເໝາະສຸດໂຕນີ້ ຮັບໃສ່ເປ້ຫາຍສະບາຍ. ແລ້ວກ່ຽວກັບເລົາ ແມ່ນລູກຄ້າສາມາດເລືອກໄດ້ຕາມໃຈເດີ. ອັນນີ້ເຮົາປະກອບກໍປະກອບໃຫ້ລູກຄ້າເບິ່ງໄວ້ ເບິ່ງເປັນແນວທາງເນາະ. ຕ້ອງການແນວໃດກໍແມ່ນເຮົາປະກອບໃຫ້ຕາມທີ່ວ່າລູກຄ້າສັ່ງໄດ້. ຄື ວ່າມັກແປດກຽວບໍ 10 ກຽວ 12 ກຽວ ແມ່ນເຮົາມີຄົບເດີ້. ແລ້ວກະພິເສດມັນມີເຫຼົ້າ ພວກເຫຼົ້າໂປລີກອນ ເຫຼົ້າຫຍັງກໍມີໃສ່ໃຫ້ເນາະ. ຄັນຫາໃສ່ໄປກັບປືນເລີຍ ລາຄາກໍຊິບໍ່ສູງຄືກັບວ່າເຮົາຊື້ແຍກ ລາຄາມັນເນາະ. ຄັນວ່າເຫຼົ້າໂປລີກອນນັ້ນ ຄັນເຮົາຊື້ແຍກມັນກໍ 2 ລ້ານຂຶ້ນລະ 2 ລ້ານກວ່າແລ້ວເນາະ ປະມານ 2 ລ້ານ 3 ຫາ 2 ລ້ານ 5 ໄລຍະນັ້ນແລ້ວ ສຳລັບເຫຼົ້າໂປລີກອນ. ວ່າຜູ້ໃດສົນໃຈແມ່ນທັກມາໄດ້ເນາະ ວ່າເບີແມ່ນຕາມນີ້ເດີ້ ມີທັງວັອດແອັບ ແລ້ວກໍໂທໄດ້ ລາຄາແມ່ນທັກມາລົມກັນໄດ້ເນາະ. ແລະພິເສດເດີ້ ຊ່ວງນີ້ເຮົາຈະມີອັນໝອນ ມີນວມນີ້ ນວມຫົວແກ້ມ ນວມໂຕນີ້ ຈະນຸ້ມໆ ຈະມີໂຕນີ້ໃຫ້ຊ່ວງນີ້ເນາະ. ບໍ່ຂາຍເດີ້ ໂຕນີ້ນະ ແຖມໃຫ້ເລີຍໂຕນີ້ເດີ້. ຄືກັບກ້ອງນີ້ກໍເປັນ 4x14 ເດີ້ ເຊິ່ງເລນກໍໃຫຍ່ເນາະ ງາມເນາະ ລູກຄ້າເນາະ ໂຕນີ້ງາມເນາະ. ເອົາໄປໃສ່ກໍເສີມບາລະມີເລີຍເນາະ ສີປານສີຄຳພຸ້ນນະ. ທ່ານໃດສົນໃຈທັກມາໄດ້ເນາະ ລາຄາແມ່ນລົມກັນໄດ້ຫຼັງໄມ. ຂອບໃຈ.